Em hái tay. Yêm đôn ngân lăng, yêm nai sa nha nè. ໂຊກດີ. Tô Thim. Hả? Tô Thim. Tô Thim, yêm hái tay. Yêm pha sang lăng. Yêm nai sa nha. Phing yŭng? Sa yang phing. Xe phông à? Xe yŭng? Xe yang. Xe yang. Yêm bua heo Mơi Niên. Mơi Niên? Yêm hái? Yêm Bát Thìn. Bát Thìn. Mơi Tỉ. Hả? Mơi Tỉ. Mơi Nỉ? Mơi Tỉ. Mơi Tỉ. Yêm hái? Yêm Huế Lức. Huế Lức. Tao ni? Yêm bua heo Mơi Thiện ồ. Mơi yŭng? Mơi Thiện. Mơi Thiện. Yêm hái? Yêm Tha Na Lăng, Sanya Buri mông. Sanya Buri. Yêm bua heo Nai Chiêu, yêm Huế Lếc lăng. Mày ý ta yêm Huế Lếc? Tao ni, tao bua heo yŭng? Yêm bua heo Mơi On. Mơi On. Yêm Mương Nan, Luông Pha Bang. Yêm Huế Lếc lăng. Mơi Wan. Mơi Wan. Phing yŭng? Lăn Tang Miên. Lăn Tang Miên. Tao ni? Yêm heo Pham Nhan, yêm pên Mung Sing Miên ồ. Pham Nhan? Mung Sing. Mung Sing Pham Nhan. Pham Nhan. Yêm pên Lô Lê Miên. ແລະ ເພາະນັ້ນກໍມີຄະແນນໂຫວດເນາະ ເພື່ອນທ່ານໃດໂພສທາງເຟສບຸກເນາະ ພວກເຮົາໄປແຊ ໄປກົດໄລ ມັນຈະໄດ້ ໜຶ່ງໄລກໍເທົ່າກັບໜຶ່ງຄະແນນເຊັ່ນດຽວກັນເນາະ ແລະ ມື້ນີ້ຈະເປັນຮອບເກັບຄະແນນ ມື້ອື່ນຈະແມ່ນຮອບຫ້າຄົນ ແລະ ສາມຄົນສຸດທ້າຍ ແລະ ພວກເຮົາຈະໄດ້ຮູ້ວ່າໃຜຈະໄດ້ເປັນນາງສາວອີວຽນປະຈຳປີ 2026 ເນາະ. ເຈົ້າ ຂໍເຊີນນ້ອງນາງສາວພັກຜ່ອນໄດ້. ເຈວ ໄມທຽນ. ເອຍເປັນຊາຍເສຍດ້ວຍ M02. ເອຍຕຸ້ນເຢຍຈະເມຍຮຽນ. ເອຍອຽມຄະນາຫຼັງ ໄຊຍະບູລີມຸ້ງ ໄຊຍະບູລີແຊງ. ອີຮອຍ ອີໄຫຫຼົງຮຽວຊ່ຳ ຕູ້ແຕ່ປວງ ບົວມຽນ ຕູ້ໄຕເຮົາລຸຍ ຊາຍເສຍດ້ວຍ. ເອຍອອຍໂທ ເຂົານັ້ນໂກງເຕັ້ນເຕ້ ອຽມຟັດ ອຽມໂກ ກາຍເຈລຸມ ກາຍເຈປຸງ ເຈໂຫຼອີມຽນ. ປຸນທຳເອຍ ປຸນອົມຮຽວ ອວມຊະ ປຸນເອຍຕູ້ເປັນເສຍດ້ວຍມິງເຕໂອ ແລງຈິງຊ່ຳ. 大家好，大家好，我叫赵梅田，我会说很多语言。现在我在浙江大学学习中文。我可以会说一点点中文。我是老挝人，也是瑶族人。我爱我的民族，希望大家喜欢我。谢谢你们。I'm glad to be here and I'm proud to be Iu-Mien. Most importantly, what makes me happiest is seeing everyone who came to join to this event, whether from near or far, from this city or other countries. I would like to say to all of you, ແລງຈິງຊ່ຳໂອ. Thank you. ສະບາຍດີ, ນ້ອງນາງສາວໝາຍເລກ M03. ນ້ອງມີຊື່ວ່ານາງເມຍຮີນ ແຊກົງ, ອາຍຸ 17 ປີ, ມາຈາກບ້ານດອນເງິນ ເມືອງໄຊຍະບູລີ ແຂວງໄຊຍະບູລີ. ແປ້ງອ່ອນໂອ ບໍ່ເຢັນຈຸ້ມເປັນບົວຕອຍ. ເອຍເປັນຊາຍເສຍດ້ວຍ ໝາຍເລກ M03. ເອຍປົວເຫວໄມຮີນ ເປັນລະປຸງມຽນ. ອີຫຍາງແຫ່ງເຈ້ ຕູ້ເຈັບຊຽງຫຍາງ. ອີອຽມດອນເງິນຫຼັງ ໄຊຍະບູລີບຸ້ງ ໄຊຍະບູລີແຊງ. ພໍ່ແມ່ບົວເຢັນຈຸ້ມເປັນບົວຕອຍ. ຄຸນບົວຮຽວ ອຸນຊະ ເພັງມັງເອຍ ເຊຍເຕຍໂອ. 大家好，我叫梅婷，来自三月五里城。我是瑶族女孩，我站在这里是为了展现我们瑶族的魅力，并向世界证明传统与现代可以完美结合。谢谢大家，แลงจิงช่ำโอ. ສະບາຍດີ, ໝາຍເລກ M4. ນ້ອງມີຊື່ວ່າ ນາງຟາມຍານ ໄຊລີ ອາຍຸ 23 ປີ, ເປັນຕົວແທນມາຈາກເມືອງສິງ ແຂວງຫຼວງນ້ຳທາ. ແປ້ງອ່ອນແມ່ນງົວຕອຍ. ເອຍເປັນເສຍດ້ວຍຊາຍ M4. ເອຍເຫວຟາມຍານ. ເອຍເປັນໂລເລມຽນ ອີຈັນ ເອຍຕູ້ເຍຈະຟາມຫາງ. ເອຍເປັນຕົວແທນໄຕຈາກມົງຊິງ. ເອຍອຽມນ້ຳໄມ້ຫຼາງ ຫຼວງນ້ຳທາແຊງ. ອອຍບົວທຳແມ່ນງົວຕອຍ. ອຽມຟາດຕຸກວນ ອຽມໂກຕຸໄຫ ໂທແມ່ນງົວຕອຍ ຄົງເປັນຮວດຊາດຕະເປຍໂອ. ເພັງເຊຍເຕເຢຍ ເພັງໂທເຕເຢຍໂອ ແລງຈິງຊ່ຳ. ນ້ອງນາງສາວໝາຍເລກ ນ້ອງໝາຍເລກ M05. ນ້ອງມີຊື່ວ່າ ນາງເມຈຽວ ແຊພານ ອາຍຸ 17 ປີ ມາຈາກບ້ານຫ້ວຍເລິກ ເມືອງໄຊຍະບູລີ ແຂວງໄຊຍະບູລີ. ຂໍຂອບໃຈ. ແປ້ງອ່ອນເຢັນຈຸ້ມແມ່ນງົວຕອຍ. ເອຍຊາຍເສຍດ້ວຍ ໝາຍເລກ M05. ເອຍບົວເຫວໄມຈຽວ ລະປຽນມຽນ. ຫຍັງເຈ້ ຕູ້ເຈັບຊຽງຫຍາງ. ເອຍເປັນອິວເງິນເຊຍ ອຽມຫ້ວຍເລິກຫຼັງກາຍ ໄຊຍະບູລີມຸ້ງ ໄຊຍະບູລີແຊງ. ໂທເຢັນຈຸ້ມແມ່ນງົວຕອຍ ປຸນເຕອວມຮຽວ ເຂົາອວມຊະ ເຢຍເຕເຢຍໂອ ແລງຈິງຊ່ຳ. 06. ສະບາຍດີ, ໝາຍເລກ M06. ນ້ອງມີຊື່ວ່ານາງໂສທິມ ແຊຢ່າງ. ນ້ອງອາຍຸໄດ້ 16 ປີ. ນ້ອງມາຈາກບ້ານຜາຊ້າງ ເມືອງໄຊຍະບູລີ ແຂວງໄຊຍະບູລີ. ນສາວສຽງສວຍ ໝາຍເລກ M06 ເຮັດຫົວເຫວໂຊທິບ ຢ່າເປັນລະຢ່າງເສຍ ຍິງນັ່ງເຈ້ຕຸເຈີມຫຼວກຫຍັງ ຢ່າຢ້ຳຜາສ້າງຫຼັງ ໄຊຍະບູລີຮຸ່ງ ໄຊຍະບູລີແສງ ຂອງໂຮງຮຽນເຢັດກຸ້ງ ມ.ຕອຍ ບຸນໂຮມຫ້ຽວ ໂຮມສະ ເຕັງເຕເຮຍ ຮອບເຕເຮຍ ແລງຈິງຊາບໂອ. ສະບາຍດີ, ຮຽນບັນດາຄະນະກຳມະການທີ່ເຄົາລົບ, ບັນດາແຂກຜູ້ມີກຽດທີ່ນັບຖື ແລະ ຮັກແພງ. ໝາຍເລກ M07 ນ້ອງນາງເມຍອ່ອນ ແຊເຈົ້າ, ອາຍຸ 20 ປີ, ເປັນຕົວແທນມາຈາກເມືອງງານ ແຂວງຫຼວງພະບາງ. ປັດຈຸບັນນ້ອງກຳລັງສຶກສາຢູ່ທີ່ມະຫາວິທະຍາໄລພາກເໜືອ ປະເທດຫວຽດນາມ. ນ້ອງຂໍຝາກໝາຍເລກ M07 ໄວ້ໃນອ້ອມອົກອ້ອມໃຈຂອງທຸກຄົນແດ່ເດີ. ແປງອ່ອນບໍ່ແມ່ນມົວຕອຍ. ອັນເຍບົວເຫວເຈວເມຍອ່ອນ, ເຢສາຍເສຍສວຍໝາຍເລກ M07. ເຢຕຸເຍເຈນຫຍັງ, ເຢນັດປາຍຫຼັງ, ເມືອງງານບຸງ ຫຼວງພະບາງແສງ. ປີຈັນ ຢູ່ໂຕເຊົາ ເຢມະຫາວິທະຍາໄລພາກເໜືອ ເຢຈະເຈີຍກົວໂອ. ຍິນຮອຍ ເຢໃຫ້ໜຸ່ມເຢກໍ ຄືແຕ່ບອກແມ່ບົວແມ່ນມົວຕອຍ ເຢຫຼາຍ. ໂທບຸນແມ່ບົວແມ່ນມົວຕອຍ ມັງເຕເອຍ ນ້ຳເຕເອຍ ຕຸນເຕໂອນ ເຢເຢໂອ ແລງຈິງຊ້ຳ ກິນເຮືອ ວິວິໄດບຽວ ວິບ້ານຈຳຂາວ ວິວິແຄກວີ Em tên là Mơi On Xe Chao, số báo danh 07. Năm nay em 20 tuổi. Hiện em đang học ngành quản trị kinh doanh tại trường Đại học Tây Bắc. Hôm nay em đại diện cho tỉnh Luông Pha Bang. Em xin chân thành cảm ơn. ມາແອ່ວສາວເມືອງຊ້າງແລ້ວ ຢ່າລືມໄປແອ່ວສາວເມືອງນາແດ່ເດີ. ຂໍຂອບໃຈ. ສະບາຍດີ, ໝາຍເລກ M08 ຊື່ ແຂະຄິມ, ອາຍຸ 24 ປີ, ເປັນພະນັກງານລັດ ສັງກັດຢູ່ຫ້ອງວ່າການສຳນັກງານປະທານປະເທດ, ມາຈາກເມືອງກາສີ ແຂວງວຽງຈັນ. ແປງອ່ອນແມ່ນມົວຕອຍ, ເຢເປັນສາຍເສຍສວຍ ໝາຍເລກ M08. ອາຍິລະ ອາຍິບົວເຫວແຂະຄິມ, ອາຍິຫຍັງເຈ້ຕຸມີຈຸເປີຍຫຍັງ, ອາຍິລາເຫວເຢມເບຍ ກາສີມຸງ ວຽງຈັນແສງ. ເປັນອາຫານໂທເຢຈູແມ່ນມົວຕອຍ ປູກອົງເຫວອົງຊາ ເພັງເຢເບີໂອ ແລງຈິງຊ້ຳ. Good evening, everyone. My name is Kat Kim. I'm 24 years old. I'm government official at the President Office. I came from Kasi District, Vientiane Province. A place is known for the beautiful tourist attraction and rich culture heritage. Thank you. ໝາຍເລກ M09. ສະບາຍດີ, ໝາຍເລກ M09 ນ້ອງເອງມີຊື່ວ່ານາງເມຍເຕ້ ແຊເຕີນ, ປີນີ້ອາຍຸ 18 ປີ, ມາຈາກບ້ານຫ້ວຍເລິກ ເມືອງໄຊຍະບູລີ ແຂວງໄຊຍະບູລີ. ແປງອ່ອນແມ່ນມົວຕອຍ, ເຢສາຍເສຍສວຍໝາຍເລກ M09, ຍີບົວເຫວເມຍເຕ້ ເຢເປັນລະຕັງ ອີຫຍັງ ເຢຕູ້ຊິວເປ້ງຫຍັງ ອຽມຫ້ວຍເລິກຫຼັງ ໄຊຍະບູລີບຸ້ງ ໄຊຍະບູລີແຊງ ແດງຈິງຊ້ຳ. ສະບາຍດີ, ໝາຍເລກ M10 ນ້ອງນາງເມຍຫວານ ແຊເຕີນ, ອາຍຸ 19 ປີ, ມາຈາກບ້ານຫ້ວຍເລິກ ເມືອງໄຊຍະບູລີ ແຂວງໄຊຍະບູລີ. ແປງອ່ອນໂອມເຢມົວຕອຍ, ເຢສາວເສຍສວຍໝາຍເລກ M10, ຍີບົວເຫວເມຍຫວານ ເຢເປັນລະຕັງມຽນ ອີຫຍັງ ຕູ້ຈົວຫຍັງ ເຢຫ້ວຍເລິກຫຼັງ ໄຊຍະບູລີບຸ້ງ ໄຊຍະບູລີແຊງ ລາວເຕອີມຽນ ໂທບຸນແມ່ນມົວຕອຍ ບຸນເຢວບຸນຊາ ເຕເຢໂອ ແລງຈິງຊ້ຳ. ໄດ້ຕົວແທນຫ້ວຍເລິກເສຍອອກ ຊາວເຈັດຕຸປົວລະລານ ໂອ້ຍ ມ່ວນນະ. ສາວຊົນເຜົ່າທີ່ຮຽນແບບດັ້ງເດີມ. ສະຫວ່າງສະບາຍດີ ວັນຂວັນໃຈໂຊຊຽວເນາະ ຜູ້ປະກາດລາງວັນຂວັນໃຈໂຊຊຽວດາວເຮົາໂອ ແຕ່ວ່າ ເຈົ້າ ກ່ອນທີ່ພວກເຮົາຈະປະກາດລາງວັນໂຊຊຽວເນາະ ດຽວທາງພິທີກອນເອງຈະຂໍຄະແນນຈາກທາງຄະນະກຳມະການເພິ່ນກ່ອນເນາະ. ເອົາ ທຸກທ່ານ ຕອນນີ້ຄະແນນຂອງນ້ອງນາງສາວກໍຢູ່ໃນມືຂອງພິທີກອນເປັນທີ່ຮຽບຮ້ອຍແລ້ວ. ສຳລັບນາງສາວຂວັນໃຈໂຊຊຽວ ໃນງານບຸນມະຫະກຳສືບສານປະເພນີຊົນເຜົ່າອິວມຽນ ປະຈຳປີ 2026 ຄະແນນໂຕນີ້ແມ່ນຈະໄດ້ຈາກການໂຫວດຂອງທຸກໆທ່ານເນາະ ຜ່ານທາງໂຊຊຽວ ກໍຄືເຟສບຸກ. ນ້ອງນາງສາວທີ່ໄດ້ຄະແນນຫຼາຍທີ່ສຸດໄດ້ແກ່ ໄດ້ແກ່ ນ້ອງນາງສາວໝາຍເລກ M02. ນ້ອງນາງສາວໝາຍເລກ M02 ນາງ ເມຍກຽນ ແຊຈາວ ຕົວແທນຈາກເມືອງໄຊຍະບູລີ ແຂວງໄຊຍະບູລີ. ເຈົ້າ ຂໍສຽງຕົບມືໃຫ້ກັບນ້ອງນາງສາວຂອງພວກເຮົາ. ຂໍສຽງ ໝາຍເລກ M2 ນາງ ເມຍກຽນ ແຊຈາວ ຕົວແທນຈາກໄຊຍະບູລີ ໄຊຍະບູລີ. ເພື່ອເປັນກຽດເນາະ ມອບລາງວັນໃຫ້ແກ່ນາງສາວ ກໍຂໍຮຽນເຊີນທ່ານ ຄູນ ແຊເຕີນເນາະ ທີ່ປຶກສາສະມາຄົມອິວມຽນໄຊຍະບູລີ ແລະກໍເປັນກຳມະການຕັດສິນ ແລະກໍເຊີນທ່ານເປັນຜູ້ມອບໃຫ້ກັບນ້ອງນາງສາວ ຂໍຮຽນເຊີນ. ອັນນີ້ແມ່ນນາງສາວໝາຍເລກ M2 ເນາະ ນ້ອງນາງສາວ ເມຍກຽນ ແຊຈາວເນາະ ທີ່ໄດ້ລາງວັນຂວັນໃຈໂຊຊຽວເນາະ ໂດຍການໃຫ້ຄະແນນຂອງບັນດາທ່ານເນາະ. ຜູ້ທີໜຶ່ງໄດ້ແກ່ ນ້ອງນາງສາວໝາຍເລກ ໄດ້ແກ່ນ້ອງນາງສາວໝາຍເລກ M8. ເຈົ້າ ຂໍສຽງຕົບມືໃຫ້ກັບນ້ອງນາງສາວໝາຍເລກ M8 ນາງ ແຄະທິມ ຮຸ່ງໄພວັນ ອາຍຸ 24 ປີ. ນ້ອງນາງສາວມາຈາກບ້ານພູຄຳ ເມືອງກາສີ ແຂວງວຽງຈັນ. ໂອ້ ກາສີເຮົາ ອັນນີ້ມາເຮັດນີ້ແຫຼະປີນີ້. ສ່ວນວ່ານ້ອງນາງສາວທີ່ຈະໄດ້ເຂົ້າຮອບຫ້າຄົນຜູ້ທີສອງເນາະ ໂອ້ຍ ຕື່ນເຕັ້ນແທນເດ້ເນາະ. ນາງສາວທີ່ຈະໄດ້ເຂົ້າຮອບຫ້າຄົນສຸດທ້າຍ ຄົນທີສອງໄດ້ແກ່ໝາຍເລກ ໝາຍເລກຫຍັງ? ໝາຍເລກຫຍັງ? ໄດ້ແກ່ນ້ອງນາງສາວໝາຍເລກ M03. ນາງສາວໝາຍເລກ M03 ນາງ ໄມຫິນ ແຊວົງ ເປັນຕົວແທນມາຈາກເມືອງໄຊຍະບູລີ ແຂວງໄຊຍະບູລີ. ສາຍສຽງສວຍໝາຍ M3 ນາງ ໄມຫິນ ແຊວົງ ເປັນຕົວແທນຈາກເມືອງໄຊຍະບູລີ ໄຊຍະບູລີແຊງ. ເປັນຈັ່ງໃດແລ້ວທຸກທ່ານ? ພິທີກອນເອງກໍຕື່ນເຕັ້ນແລ້ວ ຕອນນີ້ຕື່ນເຕັ້ນບໍ່ແພ້ກັບນ້ອງນາງສາວຂອງພວກເຮົາ. ໂອເຄ ຕອນນີ້ເຮົາມາຮອດເກືອບຈະເຄິ່ງທາງແລ້ວ ສອງນ້ອງນາງສາວ. ໂອເຄ ອັນດັບຕໍ່ໄປ ນ້ອງນາງສາວຜູ້ທີ່ຈະເຂົ້າຮອບຄົນທີສາມ ໄດ້ແກ່ນ້ອງນາງສາວໝາຍເລກ ໄດ້ແກ່ນ້ອງນາງສາວໝາຍເລກ ໝາຍເລກ M7 ເນາະ. ເຈົ້າ ຂໍສະແດງຄວາມຍິນດີກັບນ້ອງນາງສາວໝາຍເລກ M07 ນາງ ເໝີຍອອນ ແຊເຈົ້າ ເຊິ່ງເປັນຕົວແທນມາຈາກເມືອງການ ແຂວງຫຼວງພະບາງ. ຂໍສຽງຕົບມືໃຫ້ກັບທີມງານແຂວງຫຼວງພະບາງແດ່. ເພາະວ່າຕື່ນເຕັ້ນສຸດໃຈຕອນນີ້ ໃຈບໍ່ຢູ່ກັບເນື້ອກັບຕົວແລ້ວ. ແລະ ຜູ້ທີ່ຈະໄດ້ເຂົ້າຮອບຫ້າຄົນສຸດທ້າຍ ຄົນທີສີ່ ແມ່ນນ້ອງນາງສາວໃດເນາະ ບໍ່ຢາກອ່ານປານໃດ ຕື່ນເຕັ້ນແຮງ. ໄດ້ແກ່ໝາຍເລກ ນ້ອງນາງສາວຜູ້ທີ່ໄດ້ເຂົ້າຮອບຄົນທີສີ່ ໄດ້ແກ່ນ້ອງນາງສາວໝາຍເລກ M02. M02 ນາງ ເໝີຍພຽນ ແຊເຈົ້າ ເປັນຕົວແທນມາຈາກເມືອງໄຊຍະບູລີ ແຂວງໄຊຍະບູລີ ເຊິ່ງເມື່ອກີ້ນີ້ເພິ່ນໄດ້ລາງວັນຂວັນໃຈໂຊຊຽວໄປແລ້ວເນາະ. ຄວາມງາມຂອງນ້ອງນາງສາວ 10 ທ່ານຂອງເຮົາ ງາມບໍ່ແພ້ກັນເນາະ ຖືວ່າກຳມະການຂອງເຮົາໜັກໃຈອີ່ຫຼີ. ຄະແນນທີ່ກຳມະການສົ່ງໃຫ້ພິທີກອນແມ່ນຄະແນນຫວຸດຫວິດສູສີກັນໜ້ອຍດຽວເທົ່ານັ້ນເນາະທຸກທ່ານ. ອັນດັບຕໍ່ໄປ ພິທີກອນຈະຂໍອະນຸຍາດປະກາດນ້ອງນາງສາວຜູ້ເຂົ້າຮອບຄົນທີຫ້າ ກໍຄືຄົນສຸດທ້າຍ ໄດ້ແກ່ນ້ອງນາງສາວໝາຍເລກ ໝາຍເລກ ໂອ້ຍ ຕື່ນເຕັ້ນແທນນາງສາວຄັກເນາະ ໄດ້ແກ່ໝາຍເລກ M9. ຍິນດີກັບນ້ອງນາງສາວໝາຍເລກ M09 ນາງເມຍເຕ ແຊເຕີນ ເປັນຕົວແທນມາຈາກເມືອງໄຊຍະບູລີ ແຂວງໄຊຍະບູລີ. ຂໍສະແດງຄວາມດີໃຈນຳນ້ອງນາງສາວທັງຫ້າຄົນເນາະ ທີ່ໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍ. ເຈົ້າ ບັນດາທ່ານແຂກທີ່ມີກຽດ ແລະ ກໍຂໍຊົມເຊີຍຜູ້ປະກວດທຸກທ່ານເນາະ ທີ່ໄດ້ມາຮ່ວມສ້າງສີສັນ ແລະ ກໍຄວາມງາມໃຫ້ກັບເວທີໃນຄ່ຳຄືນນີ້. ຂໍເຊີນນ້ອງນາງສາວທີ່ບໍ່ໄດ້ເຂົ້າຮອບພັກຜ່ອນໄດ້. ຂໍສຽງຕົບມືຊົມເຊີຍໃຫ້ກັບນ້ອງນາງສາວຂອງເຮົາແດ່. ຂໍຂອບໃຈນ້ອງນາງສາວທີ່ເຂົ້າຮ່ວມປະກວດໃນຄັ້ງນີ້ເນາະ. ດີໃຈທີ່ພວກນ້ອງມາຮ່ວມນຳ ແຕ່ວ່າກຳມະການກໍໜັກໃຈ. ມື້ວານນີ້ເຮົາສັງເກດເຫັນຄະນະກຳມະການຂອງເຮົານີ້ໜັກໃຈສຸດແລ້ວເນາະ. ຜູ້ໃດກໍມີແຕ່ຜູ້ງາມໆ ມີທັງຄວາມຮູ້ຄວາມສາມາດເນາະ. ເຈົ້າ ບັນດາທ່ານແຂກທີ່ມີກຽດ ແລະ ນີ້ກໍຄືໂສມໜ້ານ້ອງນາງສາວຫ້າຄົນສຸດທ້າຍຂອງການປະກວດນາງສາວອິວລຽນຂອງເຮົາ. ລຳດັບຕໍ່ໄປຈະເປັນອີກສ່ວນສຳຄັນຂອງການປະກວດ ນັ້ນກໍຄືຮອບຕອບຄຳຖາມ. ເຈົ້າ ຂໍເຊີນນ້ອງນາງສາວພວກເຮົາປະຈຳທີ່ ກຽມຕົວຕອບຄຳຖາມ. ເຈົ້າ ເຊິ່ງວ່າຮອບນີ້ສະແດງໃຫ້ເຫັນເຖິງໄຫວພິບຄວາມຄິດ ແລະ ທັດສະນະຄະຕິຂອງຜູ້ເຂົ້າປະກວດ, ລວມເຖິງຄວາມສາມາດໃນການສື່ສານ ແລະ ການສະແດງອອກຢ່າງໝັ້ນໃຈໃນທຸກເວທີ. ພິທີກອນນີ້ຕື່ນເຕັ້ນແຮງ ລືມແປເປັນພາສາມ້ຽນແລ້ວຕອນນີ້ນະ. ພວກນ້ອງນາງສາວປະຈຳທີ່ ຂ້າງຫຼັງໜ້ອຍໜຶ່ງ ຊິຕັ້ງຕອບຄຳຖາມ. ເຈົ້າ ອັນດັບຕໍ່ໄປ ຂໍເຊີນນ້ອງນາງສາວໝາຍເລກ 8 ຈັບສະຫຼາກຄຳຖາມ. ນາງສາວໝາຍເລກ 8 ຈັບຄຳຖາມໄດ້ຂໍ້ທີ 2. ໂອ້ ຕັ້ງໃຈຟັງ. ຄຳຖາມຂໍ້ທີ 2 ມີຢູ່ວ່າ ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ຄົນປັດຈຸບັນມີຊື່ ແລະ ນາມສະກຸນວ່າແນວໃດ? ຂໍທວນອີກເທື່ອໜຶ່ງ. ຈາກສຳນັກງານປະທານປະເທດນີ້ຄືຊິບໍ່ຍາກປານໃດເນາະ. ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ຄົນປັດຈຸບັນມີຊື່ ແລະ ນາມສະກຸນວ່າແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມເນາະ. ສຳລັບນາຍົກແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົນປັດຈຸບັນມີຊື່ວ່າ ພະນະທ່ານ ສອນໄຊ ສີພັນດອນ ເຈົ້າ. ຂໍຂອບໃຈ. ເປັນຄຳຕອບທີ່ຖືກຕ້ອງເນາະ ເພາະເປັນຄຳຕອບຜິດແມ່ນບໍ່? ຕົບມືໃຫ້ກັບນາງງາມຂອງພວກເຮົາແດ່. ເຊິ່ງນາງງາມໝາຍເລກ M8 ແມ່ນເພິ່ນເປັນພະນັກງານຢູ່ສຳນັກງານ. ກໍໄດ້ຄຳຖາມຍາກເຊັ່ນດຽວກັນ. ຄຳຖາມຂໍ້ທີ 5 ເຮົາຈະອ່ານສອງເທື່ອນະ. ຄຳຖາມຂໍ້ທີ 5 ທ່ານ ໄກສອນ ພົມວິຫານ ເສຍຊີວິດວັນທີເດືອນປີໃດ? ຂໍທວນຄຳຖາມ. ທ່ານ ໄກສອນ ພົມວິຫານ ເສຍຊີວິດວັນທີເດືອນປີໃດ? ໂດຍ ຮຽນຄະນະກຳມະການ ນ້ອງຂໍຕອບ. ທ່ານ ໄກສອນ ພົມວິຫານ ເສຍຊີວິດໃນວັນທີ 21 ເດືອນພະຈິກ ປີ 1992. ຂໍຂອບໃຈ. ຕອບຖືກບໍ່ນໍ? ໂອ້ ແຮງປານນີ້ ເປັນຄຳຕອບທີ່ຖືກຕ້ອງເນາະ. ເຈົ້າ ອັນດັບຕໍ່ໄປ ຂໍເຊີນນ້ອງນາງສາວໝາຍເລກ M. ອີກແລ້ວ ໜ້າຈະເປັນ F8 ເປັນຜູ້ຕອບຄຳຖາມຂໍ້ນີ້ນະ. ຄຳຖາມມີຢູ່ວ່າ ທ່ານປະທານປະເທດແຫ່ງ ສປປ ລາວ ຄົນປັດຈຸບັນມີຊື່ ແລະ ນາມສະກຸນວ່າແນວໃດ? ຂໍທວນຄຳຖາມ. ທ່ານປະທານປະເທດແຫ່ງ ສປປ ລາວ ຄົນປັດຈຸບັນມີຊື່ ແລະ ນາມສະກຸນວ່າແນວໃດ? ເຊີນຕອບ. ໂດຍ ຂອບໃຈສຳລັບຄຳຖາມ. ຮຽນບັນດາຄະນະກຳມະການ, ນ້ອງຂໍຕອບ. ປະທານປະເທດແຫ່ງ ສປປ ລາວ ຄົນປັດຈຸບັນມີຊື່ວ່າ ທ່ານ ທອງລຸນ ສີສຸລິດ. ຂໍຂອບໃຈ. ຖືກບໍ່ນໍ? ໂອ້ ໄດ້ຍິນສຽງຖືກພ້ອມກັນ. ມາພິທີກອນນີ້ອ່ານຄຳຖາມກັບບ້ານເກມເສດຖີແລ້ວເນາະ. ໂອ້ ຍາກສົມຄວນ ຂໍ້ນີ້ກໍໄດ້. ຄຳຖາມມີຢູ່ວ່າ ປະເທດລາວມີທັງໝົດຈັກແຂວງ ຈັກນະຄອນຫຼວງ? ທວນຄຳຖາມ. ປະເທດລາວມີທັງໝົດຈັກແຂວງ ຈັກນະຄອນຫຼວງ? ຂໍຂອບໃຈສຳລັບຄຳຖາມ. ນ້ອງຂໍຕອບ. ປະເທດລາວຂອງເຮົາມີທັງໝົດ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນ. ຂໍຂອບໃຈ. ເປັນຄຳຕອບທີ່ ໂອ້ ເລື່ອງນີ້ເວົ້າແຮງນະ ຖືກ ເປັນຄຳຕອບທີ່ຖືກຕ້ອງເນາະ. ເຈົ້າ ອັນດັບສຸດທ້າຍ ຂໍເຊີນນ້ອງນາງສາວໝາຍເລກ M09 ຈັບສະຫຼາກຄຳຖາມ. ໄດ້ຄຳຖາມທີສາມເນາະ. ໄດ້ຄຳຖາມຍາກນີ້ແລ້ວ ຄຳຖາມປະຫວັດສາດຂໍ້ນີ້ນະ. ຄຳຖາມເດີ ຄຳຖາມຂໍ້ທີສາມ ສປປ ລາວຂອງເຮົາປະກາດເອກະລາດວັນທີເດືອນປີໃດ? ຂໍທວນຄຳຖາມ. ສປປ ລາວຂອງເຮົາປະກາດເອກະລາດວັນທີເດືອນປີໃດ? ໂດຍ ຂອບໃຈສຳລັບຄຳຖາມ ແລະ ຂໍຕອບ. ທີ 2 ທັນວາ ເດືອນ 2 ທັນວາ 1975 ຂໍຂອບໃຈ. ຂໍ້ນີ້ນີ້ໃຫ້ກຳມະການເປັນຜູ້ຕອບບໍ່ເນາະ? ເປັນຄຳຕອບທີ່ຖືກບໍ່? ເພາະວ່າວັນທີ 2 ທັນວາແມ່ນວັນສະຖາປະນາ ສປປ ລາວ. ຂໍຂອບໃຈເນາະ ນາງສາວພວກເຮົາທັງຫ້າທ່ານເນາະ. ຕອນນີ້ຄະນະກຳມະການກຳລັງໃຫ້ຄະແນນ. ເຈົ້າ ບັນດາທ່ານແຂກຜູ້ມີກຽດ ແລະ ທີ່ຜ່ານໄປແລ້ວນັ້ນກໍຄືການຕອບຄຳຖາມຂອງນ້ອງນາງສາວຫ້າທ່ານເນາະ ທີ່ເຂົ້າຮອບຫ້າຄົນສຸດທ້າຍ. ເປັນຈັ່ງໃດທຸກທ່ານ ມີນຳເບີທີ່ໂຫວດໃນໃຈແລ້ວບໍ່? ສຳລັບທ່ານໃດທີ່ວ່າຢາກຈະໂຫວດໃຫ້ນ້ອງໆເນາະ ເຮົາຍັງສາມາດຊື້ພວງມາໄລທາງດ້ານຂ້າງຕົງນັ້ນເນາະ. ໜຶ່ງຄັ້ງ ໜຶ່ງພວງມາໄລເທົ່າກັບໜຶ່ງຄະແນນໂຫວດ ເພື່ອເປັນຄະແນນໂຫວດໃຫ້ກັບນ້ອງນາງສາວຂອງພວກເຮົາອີກຄັ້ງໜຶ່ງ. ພວກນີ້ເນາະ ຕອນອອກແລ້ວວ່າ ໃຫ້ຜູ້ຍິງເສຍດ້ວຍ ປຽກເອົາ ທຸກທີ່ຮອບ ປຽກເອົາອອກດູ ຜູ້ໃດສາມາດຄຸນຄະແນນຕູ້ດ້ວຍການໝາຍພວງມາໄລນະ ໃຫ້ຄຸນເປັນຄະແນນຄຸນຜູ້ຍິງເສຍດ້ວຍອອກ. ທີນີ້ແມ່ນຜູ້ເສຍດ້ວຍ ພັກຜ່ອນ ຊ່ວງປະກາດຜົນເຂົ້າຮອບສາມຄົນສຸດທ້າຍ. ພັກຜ່ອນກ່ອນ ແລ້ວດຽວຈັກໜ່ອຍເຮົາຈະມາປະກາດນ້ອງນາງສາວທີ່ເຂົ້າຮອບສາມຄົນສຸດທ້າຍ. ແລະ ລາຍການ ໂອ້ ອີ່ນີ້ແນ່ ເອົາຕົວຊ່ວຍທີ່ປ່ຽນມັນ ແລ້ວກໍແນວເບື່ອນະ ທີ່ປ່ຽນອອກຈາກ ຫຼັງຈາກໄຊຍະບູລີເດີນແບບຢູ່ ບໍ່ຈະຕຸມາຮອບສາມຄົນສຸດທ້າຍ ໂອ້ ບໍ່ແມ່ນບໍ່ຕ່ອຍລະ. ຫຼັງຈາກລາຍການນີ້ແລ້ວ ພວກເຮົາຈະໄດ້ຮັບຊົມເນາະ ຄວາມງາມຂອງນ້ອງນາງສາວພວກເຮົາ ແລ້ວກໍສະແດງຄວາມສາມາດສາມຄົນສຸດທ້າຍເນາະ. ຫຼັງຈາກນັ້ນກໍມີລາຍການ ນ້ອງນາງສາວໝາຍເລກ M03 ນາງ ນີ້ພິທີກອນຂອງພວກເຮົາຂໍຄະແນນຈາກຄະນະກຳມະການແດ່. ເຈົ້າ ຂໍເຊີນຜູ້ເຊີນຄະແນນເນາະ. ເຈົ້າ ກ່ອນທີ່ເຮົາຈະປະກາດຄະແນນ ດຽວພິທີກອນຈະຂໍຟັງສຽງກອງເຊຍຂອງນ້ອງນາງສາວແຕ່ລະນຳເບີເນາະ. ໂອເຄ ອັນດັບແລກ ຂໍສຽງກອງເຊຍນ້ອງນາງສາວໝາຍເລກ M08. ໄດ້ຍິນສຽງແລ້ວ. ຂໍສຽງນ້ອງນາງສາວໝາຍເລກ M03. ສຽງດັງຟັງຊັດເນາະທຸກທ່ານ. ຂໍສຽງນ້ອງນາງສາວໝາຍເລກ M07 ແລະ ສຸດທ້າຍ ຂໍສຽງນ້ອງນາງສາວໝາຍເລກ M02. ອຸກໃຈເດ້ເນາະ ຄະແນນກໍມາໃນມືແລ້ວເນຍ ກໍອຸກໃຈແທນກຳມະການເນາະ. ຜູ້ໃດກໍມີແຕ່ຜູ້ງາມໆ ແລະ ມີຄວາມສາມາດຫຼາຍ. ມື້ວານນີ້ນ້ອງໆ ນາງສາວພວກເຮົານີ້ ນອກຈາກຜູ້ງາມແລ້ວ ສະແດງຄວາມສາມາດໂດຍການເວົ້າພາສາຕ່າງປະເທດໄດ້ຫຼາຍຄົນເດ້ ເຂົ້າອີເມວພວກເຮົາເນາະ. ເຈົ້າ ແມ່ນແລ້ວ ຄືທີ່ພິທີກອນໄດ້ແຈ້ງໄປ ນ້ອງນາງສາວຂອງພວກເຮົາບໍ່ໄດ້ມີຄວາມງາມພຽງພາຍນອກເທົ່ານັ້ນເນາະ ນ້ອງສາວຂອງພວກເຮົາຍັງມີຄວາມງາມທາງພາຍໃນ ກໍຄືທາງເລື່ອງການສຶກສາ ເລື່ອງຮີດຄອງປະເພນີຂອງພວກເຮົາເນາະ. ນ້ອງນາງສາວຂອງພວກເຮົາກໍມີຄວາມຮູ້ ແລະ ກະມີຄວາມສົນໃຈທາງດ້ານນີ້ຄືກັນ. ແລະ ອັນດັບຕໍ່ໄປ ເວລາທີ່ພວກເຮົາຄອງຄອຍເນາະ ບໍ່ຢາກປະກາດກໍຕ້ອງໄດ້ປະກາດ ເພາະການແຂ່ງຂັນມັນກໍຕ້ອງໄດ້ມີຜູ້ຊະນະເນາະ. ແລະ ພວກເຮົາຂໍປະກາດນາງສາວທີ່ໄດ້ຜ່ານເຂົ້າຮອບສາມຄົນສຸດທ້າຍ ຄົນທຳອິດ ໄດ້ແກ່ໝາຍເລກ ນ້ອງນາງສາວຜູ້ທີ່ຈະເຂົ້າຮອບສາມຄົນສຸດທ້າຍ ຜູ້ທຳອິດໄດ້ແກ່ໝາຍເລກ M02. ໝາຍເລກ M02 ນາງໄມ້ທຽນ ແຊເຈົ້າ ຕົວແທນຈາກເມືອງໄຊຍະບູລີ ແຂວງໄຊຍະບູລີ. ຂໍສຽງປົບມືຊົມເຊີຍແດ່. ເຈົ້າ ທຸກທ່ານ ນັ້ນກໍຄືນ້ອງນາງສາວຜູ້ເຂົ້າຮອບໄປແລ້ວຄົນທຳອິດ. ເຮົາຍັງອີກຕື່ມສອງຄົນເນາະທຸກທ່ານ. ຖືວ່າຄະແນນກໍສູສີກັນ, ຄະນະກຳມະການກໍໜັກໃຈ, ພິທີກອນກໍໜັກໃຈໃນການປະກາດຄືກັນ. ຜູ້ທີ່ຈະເຂົ້າຮອບສາມຄົນສຸດທ້າຍ ຜູ້ທີສອງ ໄດ້ແກ່ນ້ອງນາງສາວໝາຍເລກ ໄດ້ແກ່ໝາຍເລກ ໂອ້ຍ ຕື່ນເຕັ້ນແທ້ເດ້ ໝາຍເລກ ໝາຍເລກ M08. ເຈົ້າ ຂໍຂອບໃຈນ້ອງນາງສາວໝາຍເລກ M08 ນາງແຄະພິມ ແຊຢາງ ຕົວແທນມາຈາກເມືອງກາສີ ແຂວງວຽງຈັນ. ຂໍສຽງຕົບມືໃຫ້ກັບນ້ອງນາງສາວໝາຍເລກ M08. ໂອ້ຍ ພີ່ ໄອ້ກຳຕື່ນເຕັ້ນແຮງ ເຫັນລາຍຊື່ແລ້ວເນາະ ແຕ່ທ່ານຜູ້ຊົມຍັງບໍ່ທັນໄດ້ເຫັນ. ສະນັ້ນ ປະກາດຄົນສຸດທ້າຍເລີຍເນາະ. ເຈົ້າ ແມ່ນແລ້ວ. ນ້ອງນາງສາວຜູ້ສຸດທ້າຍເນາະ ທີ່ຈະໄດ້ເຂົ້າຮອບໃນຄ່ຳຄືນມື້ນີ້ ເພື່ອໄປຊິງລຳດັບໜຶ່ງ ກໍຄືນ້ອງນາງສາວຊົນເຜົ່າອີວຽງປະຈຳປີ 2026 ຂອງພວກເຮົາເນາະ. ນ້ອງນາງສາວຜູ້ສຸດທ້າຍໄດ້ແກ່ໝາຍເລກ ໄດ້ແກ່ໝາຍເລກ ຄາດວ່າໝາຍເລກໃດ? ໝາຍເລກ ໝາຍເລກ M09. ໝາຍເລກ M09 ນາງເມຍເຕ ແຊເຕີນ ຕົວແທນຈາກເມືອງໄຊຍະບູລີ ແຂວງໄຊຍະບູລີ. ຂໍສຽງຕົບມືຊົມເຊີຍທັງສາມນ້ອງນາງສາວແດ່. ເຈົ້າ ຂໍສຽງຕົບມືໃຫ້ກັບນ້ອງນາງສາວຂອງພວກເຮົາ ຜູ້ທີ່ບໍ່ໄດ້ເຂົ້າຮອບແດ່ທຸກທ່ານ. ເຈົ້າ ຂໍຂອບໃຈ. ຂໍເຊີນນ້ອງນາງສາວພັກຜ່ອນໄດ້ເນາະ ນ້ອງນາງສາວ. ແລະ ນ້ອງນາງສາວພວກເຮົາທັງສາມຄົນ ເນາະ ເຊີນປະຈຳທີ່ກຽມຕອບຄຳຖາມ ກ່ຽວກັບສັງຄົມ ວັດທະນະທຳ. ຂໍອ່ານຄຳຖາມເນາະ, ຄຳຖາມຂໍ້ທີສອງ. ຄຳຖາມມີຢູ່ວ່າ ຖ້າຫາກວ່ານ້ອງບໍ່ໄດ້ເປັນນາງສາວອິວມຽນ ນ້ອງຈະມີວິທີໃຫ້ກຳລັງໃຈຕົວເອງແນວໃດ? ຂໍທວນຄຳຖາມ. ຖ້າຫາກວ່ານ້ອງບໍ່ໄດ້ເປັນນາງສາວອິວມຽນ ນ້ອງຈະມີວິທີໃຫ້ກຳລັງໃຈໂຕເອງແນວໃດ? ຂໍເຊີນຕອບ. Leng jing chang, yie tho gau. Gorngv yie maiv duqv benx sienx yuoqc nyingv, yie gauh haiz longx hnyouv camv, duqv daaih norm wuic guangc yietc zuangx 12 fingx Iu-Mienh. Yie duqv benx nor, hnangv haaix yie gauh haiz longx hnyouv, ເພາະວ່າ yie daaih duqv guangc mbuo Iu-Mienh. Yie gauh duqv buatc, duqv hiuv camv nyungc. Yie yuonx mingh, hoqc jienv mingh, bun ninh aengx gauh longx, aengx gauh duqv, aengx gauh hlang jiex. Yueic gorx maiv yiem naaiv norm wuic, ninh yiem yie nyei hnyouv, aengx yiem yie nyei leiz. Laengz zingh camv. ຖ້ານ້ອງບໍ່ໄດ້ເປັນນາງສາວອິວມຽນເນາະ, ວິທີຂອງນ້ອງກໍຄື ການປະກວດບໍ່ແມ່ນຫົນທາງສຳເລັດດຽວໃນຊີວິດ, ແຕ່ການກ້າສະແດງອອກ, ການເວົ້າ, ໄດ້ຮຽນຮູ້ປະສົບການໃໝ່ ແມ່ນໄຊຊະນະຂອງນ້ອງແລ້ວ. 不要害怕尝试，要害怕没有机会尝试。 If I don't become Miss Iu-Mien, I will still proud of myself for present to all of you. And I'm glad to be here, and I'm very proud to be here. Thank you. ຂໍຂອບໃຈ. ໂອ້ ອັນນີ້ກະຄຳຖາມພິເສດອີກແລ້ວເນາະ. ຟັງຄຳຖາມເດີ. ນ້ອງຄິດວ່າຊົນເຜົ່າອິວມຽນມີຈຸດພິເສດ ແລະ ເອກະລັກທີ່ບົ່ງບອກເຖິງຄວາມເປັນອິວມຽນແນວໃດ? ຄຳຖາມອີກເທື່ອໜຶ່ງ, ນ້ອງຄິດວ່າຊົນເຜົ່າອິວມຽນມີຈຸດພິເສດ ແລະ ເອກະລັກທີ່ບົ່ງບອກເຖິງຄວາມເປັນອິວມຽນແນວໃດ? ຂໍເຊີນຕອບ. Se yo li leng jing tham tong mei ba nai ia. Ia tham kong, bi nyen ping, ke ke mai bi nyen ping, pai nang bi ni, wa kong, bi ni, dang sia, bo mai bi ni wa kong, thi bo kong, le bo pian hiu toi, bo mai bi ni jong nyen, ni mai bi ni jong jing ja, ແລະ ຕອງທີ່ສຳຄັນທີ່ສຸດ ອໍ ເຈົ້າກໍບໍ່ຫິວເລີຍ ບໍ່ວ່າເກາະ ບໍ່ວ່າອາຍັງຫາຍ ຈຸ ຈຸກ້ອງກະຫິວກະຫັ້ນ ມີລະເຂົາຈອງຈຸ ທັງບໍ່ວ່າໝາຍບິນີລົມເຈວ ໝາຍບິນີລຸຍກວ່າ ນາຍເປັນຕອງທີ່ເຈົ້າບໍ່ຫິວກ້ອງ ນາຍເປັນມຽນ ມີຫິວມຽນ ມີປັນເຈີຍ ສຳລັບຈຸດພິເສດຂອງຊົນເຜົ່າອິວມຽນເນາະ ທີ່ຍົກມາກໍມີສີ່ຂໍ້ ກໍຄືມີຈຸດພິເສດທາງດ້ານພາສາເນາະ ກໍຄືມີຮີດຄອງປະເພນີອັນເປັນເອກະລັກຂອງເຜົ່າຕົນເອງ ກໍມີພາສາເວົ້າທີ່ເຂົ້າໃຈກັນ ມີຮີດຄອງປະເພນີທີ່ເປັນພິທີກຳເນາະ ກໍຄືການເຮັດຂວັນທີ່ເຂົາເຈົ້າເອີ້ນວ່າ ຈົກມຽນເນາະ ກໍຄືການເຮັດຂວັນ ແລ້ວກໍມີງານດອງ ແລະ ທີ່ສຳຄັນກໍຄືເຮົາມີເຄື່ອງນຸ່ງທີ່ເປັນເອກະລັກ ກໍຄືການມີປາກທັກແຊວທີ່ມີເປັນດອກ ພາສາຢາວເຮົາເອີ້ນດົກເຈວເນາະ ທີ່ເຮົາຢູ່ໃສ ບໍ່ວ່າເຮົາຊິເບິ່ງຢູ່ໃສ ກໍຄືຮູ້ວ່ານີ້ຄືຫົວທີ່ປະດິດສ້າງຂອງອິວມຽນເຮົາເນາະ. ຂໍຂອບໃຈ. ເຈົ້າ ຂໍຂອບໃຈນ້ອງນາງສາວໝາຍເລກ M08 ຂໍສຽງຕົບມືໃຫ້ກັບນ້ອງນາງສາວອີກຄັ້ງໜຶ່ງ. ເຈົ້າ ອັນດັບຕໍ່ໄປ ຂໍເຊີນນ້ອງນາງສາວໝາຍເລກ M09 ຂໍ້ສຸດທ້າຍຄືກັນເນາະ ຂໍ້ທີສາມ. ອັນນີ້ໄດ້ກົງກັນຂ້າມກັບຂໍ້ທີໜຶ່ງ. ຄຳຖາມຂໍ້ທີສາມມີຢູ່ວ່າ ຖ້າຫາກວ່ານ້ອງໄດ້ເປັນນາງສາວອິວມຽນປະຈຳປີ 2026 ນີ້ ນ້ອງຈະມີວິທີເຜີຍແຜ່ວັດທະນະທຳ ຮີດຄອງປະເພນີອິວມຽນແນວໃດ? ຄຳຖາມອີກເທື່ອໜຶ່ງ ຖ້າຫາກວ່ານ້ອງໄດ້ເປັນນາງສາວອິວມຽນປະຈຳປີ 2026 ນີ້ ນ້ອງຈະມີວິທີເຜີຍແຜ່ວັດທະນະທຳ ຮີດຄອງປະເພນີອິວມຽນແນວໃດ? ຂໍເຊີນຕອບ. ແລງຈິງຊ້ຳ ເຢຍໂທເຕົາ ກອງເຢຍຕູ້ເປັນເສຍຊ່ວຍ ເຢຍຈະເຜີຍແຜ່ວັດທະນະທຳດັ້ງເດີມ ທັງມາຈັນໂລຮອຍ ລໍຕໍ່ມິງຊາວ. ເຢຍ ເຢຍຊິຕໍ່ມິງ ກອງເຢຍຕູ້ເປັນ ເຢຍຕໍ່ມິງ ທັງມາຈັນ ລໍມິງ ໝັງບໍ່ນີ ຮີດຄອງປະເພນີ ມິງ ໂຈບໍ່ນີ ທັງມາຈັນ ວ່າ ແລງຈິງຊ້ຳ. ເຈົ້າ ຂໍຂອບໃຈນ້ອງນາງສາວໝາຍເລກ M09 ຂອງພວກເຮົາເນາະ. ຂໍທຸກທ່ານຕົບມືໃຫ້ກັບນ້ອງນາງສາວຂອງພວກເຮົາແດ່. ເຈົ້າ ແລະນີ້ກໍຄືໂສມໜ້ານ້ອງນາງສາວສາມຄົນສຸດທ້າຍຂອງພວກເຮົາເນາະ. ໃນຄ່ຳຄືນນີ້ອີກບໍ່ຊ້າ ທຸກທ່ານກໍຈະໄດ້ຮັບຮູ້ກັນເນາະ ວ່າຜູ້ໃດຈະໄດ້ເປັນນ້ອງນາງສາວຊົນເຜົ່າອິວມຽນ ປະຈຳປີ 2026. ໃຫ້ໄດ້ຜູ້ຍິງເສຍສວຍອີ່ບົວເນາະ ທຸກຄົນທຸກຄົນເນາະ ຢ່າລືມວ່າຂໍໂທດ ວ່າຄຳຖາມ ຫຼືວ່າຂໍໂທດສະແດງຄວາມ ອັນດັບຕໍ່ໄປ ຂໍເຊີນນ້ອງນາງສາວຂອງພວກເຮົາພັກຜ່ອນ. ໄປ ໄປເນາະ ໃຫ້ຕື່ນເຕັ້ນນີ້ໄປ ໃຫ້ຕື່ນເຕັ້ນນີ້ໄປ ຕື່ນເຕັ້ນ. ຮູ້ສຶກຈັ່ງໃດ? ຮູ້ສຶກຕື່ນເຕັ້ນ ແລ້ວກໍໜ່ວງຫ້ຽວທຳ ໂຊກດີ ໂຊກດີ ແລງຈິງຊ້ຳເຫຼີ. ມາຫາເນາະ ຮູ້ສຶກຫາເນາະ ກະລອງທ່ຽວໃຫ້ຕູ້ແຕ່ນ້ຳຫມຸຍແນ່. ຕື່ນເຕັ້ນເນຍ ຕື່ນເຕັ້ນ. ໂຊກດີເດີ. ແລງຈິງຊ້ຳ. ເຈົ້າ ບັນດາແຂກທີ່ມີກຽດ ແລະນີ້ກໍຄືຄວາມງົດງາມທາງດ້ານວັດທະນະທຳ ທີ່ພວກເຮົາສືບສານກັນມາຕັ້ງແຕ່ດຶກດຳບັນ. ເຈົ້າ ຂໍສຽງຕົບມືໃຫ້ກັບນ້ອງນາງສາວຂອງພວກເຮົາ. ແລະອັນດັບຕໍ່ໄປເນາະ ພວກເຮົາຈະຂໍປະກາດລາງວັນຂວັນໃຈມະຫາຊົນໃນງານມື້ນີ້ເນາະ. ເຈົ້າ ແລະສຳລັບນ້ອງນາງສາວຜູ້ທີ່ໄດ້ຮັບລາງວັນຂວັນໃຈມະຫາຊົນ ແຫ່ງໂຫວດທີ່ຫຼາຍທີ່ສຸດໃນຄ່ຳຄືນມື້ນີ້ ໄດ້ແກ່ນ້ອງນາງສາວໝາຍເລກ ໄດ້ແກ່ນ້ອງນາງສາວໝາຍເລກ ນ້ອງນາງສາວໝາຍ ກຽດມອບລາງວັນ. ທັງນີ້ຂໍຮຽນເຊີນທ່ານນາງ ຈັນທະວີ ແຊຈ້າວ ເນາະ ຮອງປະທານສະມາຄົມຢູນຽນໄຊຍະບູລີ ເປັນກຽດມອບເນາະ. ຂໍຮຽນເຊີນ. ຊື່ທາງການເພິ່ນແມ່ນ ຈັນທະວີ ແຊຈ້າວເນາະ ແຕ່ວ່າຊື່ຢູນຽນເພິ່ນແມ່ນ ເປີຍຈິວ ແຊຈ້າວ. ຫົວລົງໄປ ຕົບມືຊົມເຊີຍຜູ້ໃຫຍ່ວ່ານາງງາມໄປບໍ່? ເມືອງນານກໍເປັນເອກະລາກ ໂອ້ ໄປເໝັນຊ້ຳເນາະ. ເອົາ ພວກເຕະສ່ວນຫຼາຍກໍໄປເຕະເມືອງນານຊິໂອ້. ແລະ ພິເສດ ປະທານສະມາຄົມຢູນຽນເມືອງນານ ປະທານກາຟີ ເພິ່ນມອບໃຫ້ອີກ 500,000 ກີບ ຫຼືວ່າ 5 ລ້ານບໍ່? 500,000 ກີບເນາະ. ກໍເຊິ່ງ ເອົາ ເພິ່ນວ່າດີໃຈເພີ່ມໃຫ້ອີກເປັນ 700,000 ກີບ. ຂໍເຊີນທ່ານຜູ້ບິງອອກເລີຍ. ຂໍເຊີນນ້ອງນາງສາວຄຳເວົ້າສອນອອກໄປ. ຢູນຽນປະຈຳປີ 2026 ຂອງພວກເຮົາໃນປີນີ້. ເຈົ້າ ບັນດາທ່ານແຂກທີ່ມີກຽດ, ອີກບໍ່ຊ້າ ອີກຈັກນາທີນີ້ເນາະ ທຸກທ່ານກໍຈະໄດ້ຮັບຮູ້ກັນແລ້ວ. ກ່ອນອື່ນເນາະ ພິທີກອນເອງຂໍຄະແນນຈາກຄະນະກຳມະການເດີເຈົ້າ. ເຈົ້າ ຂໍຄະແນນຈາກຄະນະ ເນາະ ເພາະວ່າມີຮອງສອງຄົນເດ້. ເຈົ້າ ແມ່ນແລ້ວ. ສຳລັບນ້ອງນາງສາວທີ່ໄດ້ຮອງອັນດັບສອງ ໄດ້ແກ່ນ້ອງນາງສາວໝາຍເລກ ໄດ້ແກ່ນ້ອງນາງສາວໝາຍເລກ ເອົາ ໝາຍເລກໃດ? ຮູ້ສຶກຕື່ນເຕັ້ນພໍສົມຄວນ ໄດ້ແກ່ໝາຍເລກ ໝາຍເລກ M09. ເຈົ້າ ນ້ອງນາງສາວໝາຍເລກ M09 ນາງເໝີຍເຕ້ ແຊເຕີນ ເປັນຕົວແທນມາຈາກຫ້ວຍເລິກ ເມືອງໄຊຍະບູລີ. ນາງສາວທີ່ຕູ້ເດີເວີນ ບໍ່ກໍເຫັນຕາຟ້າບໍ່ເຕົ້າເນາະ ແຕ່ວ່າແຕ່ສາຍສຽນສວຍອິນຮອຍໄດ້ M09 ນີ້ຍັງບໍ່ເຫັນເໝີຍເຕ້ ແຊເຕີນ ຫຼັງຢ້ຽມຫ້ວຍເລິກຫຼັງ ໂອ້ຍ ໄຊຍະບູລີມຸ້ງ ໄຊຍະບູລີແຊງເນາະ ແຫຼງຈິງບໍ່ແມ່ນໝໍຕ່ອຍ ເສຍບໍ່ເຢັນ ແຕ່ວ່າເສຍສວຍເນາະ ໂອ້. ເຈົ້າ ບັນດາທ່ານແຂກທີ່ມີກຽດ, ຕອນນີ້ເຮົາຍັງເຫຼືອນ້ອງນາງສາວອີກສອງຄົນເນາະ ກໍຄືນ້ອງນາງສາວໝາຍເລກ M8 ແລະ ນ້ອງນາງສາວໝາຍເລກ M2 ເນາະ. ກ່ອນທີ່ເຮົາຈະໄປປະກາດລາງວັນທີໜຶ່ງ ຂໍເຊີນທ່ານປະທານເຮົາຂຶ້ນມອບລາງວັນໃຫ້ກັບນ້ອງນາງສາວຂອງພວກເຮົາກັນກ່ອນ. ເຈົ້າ ເປັນກຽດມອບລາງວັນໃຫ້ແກ່ນ້ອງນາງສາວທີ່ໄດ້ ກະສະແດງຄວາມດີໃຈນຳພີ່ນ້ອງຫ້ວຍເລິກເຮົາເນາະ ປີນີ້ໄດ້ອັນດັບທີສາມ ສົ່ງເຂົ້າປະກວດສາມນ້ອງນາງສາວເນາະ ແຕ່ວ່າໄດ້ອັນດັບທີສາມ. ແຫຼງຈິງບໍ່ແມ່ນໝໍຕ່ອຍ ເອົາ ຫ້ວຍເລິກໝໍຕ່ອຍ ອີກໜ້ອຍບໍ່ແມ່ນໝໍຕ່ອຍ ຕູ້ທີສາມ ປີຫຍັງບໍ່ໄດ້ຕູ້ທີໜຶ່ງ ເອົາ ບໍ່ແມ່ນໝໍຕ່ອຍອະ. ເປັນນ້ຳຫາຍບໍ່ແມ່ນໝໍຕ່ອຍ ທີສາມ ຕູ້ອີ່ບໍ່ ອີກໜ້ອຍນ້ຳຫຍັງບໍ່ແມ່ນໝໍຕ່ອຍ ຫ້ວຍເລິກແປດຊ້ຳອີກບໍ່ ອີກໜ້ອຍອະ. ຕົບມືຊົມເຊີຍໃຫ້ແກ່ອັນດັບທີສາມແດ່. ອັນດັບ ຄືກັນ. ດຽວກ່ອນທີ່ເຮົາຈະປະກາດລາງວັນເນາະ ພິທີກອນຈະຂໍອະນຸຍາດເຊັກເບິ່ງສຽງກອງເຊຍຂອງສອງນ້ອງນາງສາວກ່ອນເນາະ ວ່ານ້ອງນາງສາວຄົນໃດຈະໄດ້ອັນດັບໜຶ່ງ. ຂໍສຽງກອງເຊຍນ້ອງນາງສາວໝາຍເລກ M08 ແດ່. ຂໍສ ສຽງກອງເຊຍໝາຍເລກ M02 ແດ່. ເຮົາເຊື່ອແນ່. ເປັນນາງສາວຜູ້ສຶກສາວັດທະນະທຳຊົນເຜົ່າອິວມຽນ ປະຈຳປີ 2026 ໄດ້ແກ່ນ້ອງນາງສາວໝາຍເລກ ເລກຫຍັງດີເນາະ? ໂອ້ຍ ໃຈບໍ່ຢູ່ກັບເນື້ອກັບຕົວແລ້ວ. ນ້ອງນາງສາວໝາຍເລກ ໝາຍເລກ M02. ເຈົ້າ, ນ້ອງນາງສາວໝາຍເລກ M02 ນາງເໝີຍທຽນ ແຊເຈົ້າ ເປັນຕົວແທນມາຈາກແຂວງໄຊຍະບູລີ ເມືອງໄຊຍະບູລີຂອງພວກເຮົາ. ສ່ວນອັນດັບທີສອງເນາະ ໄດ້ແກ່ໝາຍເລກ M08 ນາງແຄທິນ ແຊຢາມ ຕົວແທນຈາກເມືອງກາສີ ແຂວງວຽງຈັນເນາະ. ເຈົ້າ, ຂໍສຽງທຸກທ່ານຕົບມືໃຫ້ກັບນ້ອງນາງສາວຂອງພວກເຮົາແດ່. ເຈົ້າ, ແລະ ເປັນກຽດມອບລາງວັນທີໜຶ່ງເນາະ ລາງວັນຊະນະເລີດໃຫ້ແກ່ນາງສາວອິວມຽນປະຈຳປີ 2026 ຂອງເຮົາເນາະ. ຂໍຮຽນເຊີນທ່ານ ອາເມ ຊົງເຢຍເນັງ ຮອງປະທານຄະນະກຳມະການປົກຄຸມແຂວງ ຜູ້ຊີ້ນຳວຽກງານວັດທະນະທຳສັງຄົມແຂວງເນາະ ຂຶ້ນເປັນກຽດມອບລາງວັນໃຫ້ແກ່ນ້ອງນາງສາວ. ຂໍຮຽນເຊີນ. ເຈົ້າ, ບັນດາທ່ານແຂກທີ່ມີກຽດ, ດັ່ງທີ່ທຸກທ່ານໄດ້ເຫັນນະຕອນນີ້ເນາະ, ໃນຄ່ຳຄືນນີ້ເຮົາກໍໄດ້ແລ້ວຜູ້ຊະນະເລີດ ກໍຄືຜູ້ທີ່ຈະເປັນນ້ອງນາງສາວຜູ້ສືບສານວັດທະນະທຳເຜົ່າອິວມຽນປະຈຳປີ 2026 ໄດ້ແກ່ນ້ອງນາງສາວເໝີຍທຽນ ເປັນຕົວແທນມາຈາກແຂວງໄຊຍະບູລີຂອງພວກເຮົານັ້ນເອງ. ແລະ ຂໍຂອບໃຈທາງທ່ານ ອາເມ ຊົງເຢຍເນັງ ເນາະ ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ ທີ່ໄດ້ໃຫ້ກຽດມອບລາງວັນໃຫ້ແກ່ນ້ອງນາງສາວພວກເຮົາເນາະ ຜູ້ທີ່ໄດ້ເປັນນາງສາວອິວມຽນປະຈຳປີ 2026. ເຈົ້າ, ບັນດາທ່ານແຂກທີ່ມີກຽດ. ເຈົ້າ, ຫຼັງຈາກອັນມອບລາງວັນແລ້ວເນາະ ກໍຂໍຮຽນເຊີນທ່ານການນຳຂອງແຂວງເນາະ ແລະ ຄະນະຮັບຜິດຊອບຂອງເຮົາ ຂຶ້ນຖ່າຍຮູບຮ່ວມກັບນາງສາວລາວເນາະ ແລະ ນາງສາວອິວມຽນປະຈຳປີ 2026 ຂໍໂທດ ໃຊ້ຄຳວ່ານາງສາວລາວ. ໃນອະນາຄົດກໍຂໍໃຫ້ມີນາງສາວອິວມຽນຂອງເຮົາເນາະ ໄປນາງສາວລາວເຊັ່ນດຽວກັນເນາະ. ສຳລັບລາງວັນທີໜຶ່ງເນາະ ຈະມີລາງວັນພິເສດຈາກທ່ານ ຊູມິນ ເນາະ. ຂໍຮຽນເຊີນເດີ ຕົວແທນຈາກນະຄອນຫຼວງວຽງຈັນ ມອບໃຫ້ລາງວັນທີໜຶ່ງ. ຂໍເຊີນຄະນະສະມາຄົມເດີເນາະ ທັງທ່ານຄຳໄຊ ທ່ານນາງຈັນທະວີ ທ່ານເຈີຍຄິນເນາະ ຂໍຮຽນເຊີນ. ແລ້ວກໍຂໍເຊີນທາງຄະນະຮັບຜິດຊອບຂອງພວກເຮົາເດີ ທາງທ່ານຄຳເພັດເນາະ ຂໍເຊີນ. ແລ້ວກໍທີມງານຂອງແຂກທີ່ມາຊ່ວຍເຫຼືອພວກເຮົາເນາະ ຂໍເຊີນທຸກທ່ານເດີ. ເອົາ ຂໍເຊີນເດີ ທ່ານເກົາຫຼີ ແລ້ວກະ